ວົ້າໄປລະອຽດແລ້ວເນາະ. ໂດຍລວມກໍເຫັນດີນຳສະຫາຍຫັ້ນແຫຼະ ທີ່ໄດ້ເວົ້າກັບຮອບດ້ານ ແລະ ຄົບແລ້ວເນາະ. ສະນັ້ນແຫຼະ ເຮົາກໍຢາກມີຄຳເຫັນເລັກໆນ້ອຍໆຕື່ມ ພວກສະຫາຍ ໃນນາມປະທານກະແສ ກໍຄືໃນນາມຫົວໜ້າໜ່ວຍປ້ອນບັດທີ 19 ເຊິ່ງໃນມື້ອື່ນເນາະ ໃນມື້ອື່ນມື້ຮືນີ້ກໍແມ່ນເພິ່ນຈະມາຫາສຽງ. ເພິ່ນມາຫາສຽງໃນເທື່ອນີ້ເນາະ ເພິ່ນກໍແມ່ນປະຊາຊົນພວກເຮົານີ້ກໍໄດ້ມາເຕົ້າລວມໃດເນາະ ໄດ້ມາເຕົ້າລວມເບິດໃນຈຳນວນ 901 ສະຫາຍຫັ້ນ. ອັນນີ້ກໍແມ່ນມອບໃຫ້ທາງພໍ່ບ້ານ ອຳນາດການປົກຄອງເນາະ ເປັນຜູ້ນຳພາເຂົ້າມາ ໃຫ້ໄດ້ຫຼາຍເທົ່າໃດກໍແຮ່ງເປັນການດີ ຜູ້ທີ່ມີໜ້າປ້ອນບັດນັ້ນແຫຼະ. ສະນັ້ນເຮັດແນວໃດໃຫ້ມັນມີຄວາມສະຫງົບເນາະ ເຮັດແນວໃດໃຫ້ມີຄວາມປອດໄພເນາະ ໂດຍພື້ນຖານນັ້ນແຫຼະ ມັນກະອາໄສກຳລັງພວກເຮົາ. ສະນັ້ນກຳລັງພວກເຮົານີ້ ກຳລັງຜູ້ທີ່ມີຄັນເງິນເດືອນ ເວົ້າແນວນັ້ນຊະເນາະ ກະມີແຕ່ສອງສະຫາຍ ສະຫາຍຕຸລາກັບສະຫາຍທອງໄມ. ສະນັ້ນກະແມ່ນອາໄສກຳລັງຢູ່ຂັ້ນບ້ານ ເປັນຜູ້ປ້ອງກັນເວນຍາມຊ່ວຍເນາະ. ອັນນີ້ມີແຕ່ວ່າມອບໃຫ້ພວກສະຫາຍວ່າຊິແບ່ງກັນຢູ່ຈຸດໃດເນາະ ມອບໃຫ້ສະຫາຍທອງໄມກັບສະຫາຍຕຸລາແບ່ງວ່າກອງຫຼອນເຮົານີ້ ໃນສີ່ຫ້າສະຫາຍນີ້ ໃນຂອບເຂດ ໜຶ່ງກໍໃນໜ່ວຍບັດ ສອງກໍທາງເຂົ້າ ສາມກໍຢູ່ໃນບ້ານເນາະ ໃນຄຸ້ມເຮົານີ້ແຫຼະ ມີຈັກຄຸ້ມຈັກບ້ານເນາະ ບ້ານເຮົາ. ສະນັ້ນກໍຢາກໃຫ້ມີຄວາມສະຫງົບໂດຍພື້ນຖານນັ້ນແຫຼະ ພວກທ່ານເນາະ. ອັນນີ້ແມ່ນວັນທີ 22 ແລະ ຄັນຊິເວົ້າລວມແລ້ວກໍແມ່ນ ສະຫຼຸບລວມແລ້ວກໍແມ່ນຍາມຕັ້ງແຕ່ມື້ນີ້ໄປຫັ້ນແຫຼະເນາະ. ໝາຍຄວາມວ່າ ກໍບໍ່ໝາຍຄວາມວ່າຊິວ່າມານັ່ງຍາມເບິດຄືນສອດແຈ້ງດອກເນາະ. ເຮົາເວລາຈັກໂມງ ເຮົາລາດຕະເວນເລາະເນາະ ສ່ຳໃດສ່ຳໜຶ່ງ ແລ້ວເຮົາກໍພັກຜ່ອນຈັ່ງຊີ້ນະ. ຄວາມໝາຍວ່ານະ ເນາະ ຢາກໃຫ້ວ່າແນວນັ້ນ ບໍ່ແມ່ນວ່າລໍຖ້າແຕ່ວັນທີ 22 ກັບວັນທີເທົ່າໃດ ມື້ອື່ນນີ້ ວັນທີ 15 ນີ້ ບໍ່ແມ່ນເດ້ພວກທ່ານ. ເລີ່ມແຕ່ມື້ນີ້ໄປ ໃຫ້ມີຄວາມສະຫງົບເດີ ສຳລັບໜ່ວຍປ້ອນບັດເຮົາ 13 ມື້ນີ້ ເນາະ ມື້ອື່ນ ແຕ່ວັນທີ 13 ນີ້ໄປ ໃຫ້ມີ ແຕ່ວ່າໃນມື້ວັນທີ 15 ນີ້ ເພາະວ່າມື້ອື່ນນີ້ ມື້ນີ້ນີ້ເຮົາກໍໄດ້ຈັດສະຖານທີ່ເນາະ ສະຖານທີ່ແລ້ວເດ້ ຫາກະຊິບໍ່ມີຫຍັງດອກ ສະຖານທີ່ກໍມີແຕ່ໂຕະແຕ່ຫຍັງຫັ້ນແຫຼະ ເຮົາເອົາລົງກ່ອນ ແພພົມເຮົາກໍຊິບໍ່ໄດ້ປູ ຢ້ານມັນເສຍຫັ້ນນະ. ກໍຕ້ອງໄດ້ເບິ່ງ ຕ້ອງໄດ້ກວດກາ ຕ້ອງໄດ້ຕິດຕາມແຫຼະ ພວກສະຫາຍເນາະ. ກໍອາໄສກຳລັງພວກເຮົານີ້ແຫຼະເນາະ ຊ່ວຍ ບໍ່ຢາກໃຫ້ມັນ ຄືສະຫາຍທອງໄມວ່າແຫຼະ ບໍ່ໃຫ້ມີປາກົດການ ມີສຽງດັງອັນນັ້ນນີ້ໂນ່ນເນາະ ເຮົາກໍໃຫ້ມີຄວາມປອດໄພທຸກຢ່າງຫັ້ນແຫຼະເນາະ. ກໍຢາກວ່າແນວນັ້ນຫັ້ນນະ ຄວາມສະຫງົບເຮົາກໍດີໃຜເນາະ ຫົວໜ້າໜ່ວຍກໍດີແຫຼະ ພໍ່ບ້ານກໍດີ ກຳລັງພວກເຮົາກໍດີເນາະ. ອັນນີ້ເຮົາກໍຢາກວ່າແນວນັ້ນ ການເວນຍາມ ປ້ອງກັນເວນຍາມຂອງໜ່ວຍພວກເຮົາຫັ້ນ ຄວາມຈິງແລ້ວ ຄືຂ້າພະເຈົ້າເວົ້າເບື້ອງຕົ້ນຫັ້ນແຫຼະເນາະ ສະຫາຍຄຳນົນກໍຢູ່ນາດູ ໜ່ວຍນາດູເນາະ ສະຫາຍລິດກໍໄປຢູ່ທົ່ງໄກ່ຂົວ ທຳມະລຶກ. ທຳມະດາແລ້ວ ພະນັກງານຕາແສງເຮົານີ້ ມັນຈະແບ່ງຢູ່ໃນສີ່ໜ່ວຍທີ່ຂຶ້ນກັບຕາແສງນີ້ເນາະ ແຕ່ວ່າໝູ່ກໍເອົາໄປໃສ່ຕາແສງອື່ນ ເຮົາກໍ ສະນັ້ນແຫຼະ ເຮັດໃຫ້ກຳລັງເຮົານີ້ມັນບໍ່ພຽງບໍ່ພໍດຽວນີ້ເນາະ. ແຕ່ວ່າບໍ່ພໍກໍເຮົາກໍຕ້ອງໄດ້ສູ້ຊົນເຮັດຕາມພາລະບົດບາດຂອງເຮົາຫັ້ນແຫຼະ ໃຫ້ມັນສຳເລັດ ພວກທ່ານເນາະ. ອັນນັ້ນແມ່ນໜ້າທີ່ ແລະ ມອບໃຫ້ສະຫາຍເປັນຜູ້ແບ່ງເນາະ ແບ່ງຈຸແບ່ງໜ່ວຍ ຊິເຮັດຈັ່ງໃດ ອັນນີ້ ແລະ ອັນທີໜຶ່ງເນາະ ອັນທີສອງມາກໍເລື່ອງຂໍ້ຫ້າມ ຄືສະຫາຍວ່າແຫຼະເນາະ ການກິນເຫຼົ້າເມົາສຸລາ ເຮົາໃນນາມເຮັດໜ້າທີ່ໂຕນີ້ ກໍບໍ່ໝາຍຄວາມວ່າບໍ່ໃຫ້ກິນຈັກດີ້ ກໍກິນ ໝູ່ໃຫ້ຢາມຈອກສອງຈອກກໍກິນ ຄະແນນວ່າບໍ່ລົງໜ້າທີ່ໂຕເອງເນາະ ເພາະວ່າຈັກໜ້ອຍເພິ່ນກໍຊິວ່າ ໂອ້ ກຳລັງເຮົາເອງ ຍາມເອງ ລາດຕະເວນເອງ ກໍມີແຕ່ເມົາຫັ້ນນະ. ສົມມຸດວ່າ ກໍບໍ່ຢາກໃຫ້ມັນເປັນ ອັນນີ້ກໍຂໍໂຫສິນຳພວກທ່ານເນາະ ທ່ານກໍເຄີຍເຮັດມາແລ້ວ ເຄີຍຈັດຕັ້ງປະຕິບັດມາແລ້ວ ມັນກໍຄືຊິບໍ່ມີບັນຫາຫຍັງດອກເນາະ. ບ້ານເຮົາກໍ ພໍ່ບ້ານເພິ່ນກໍໄດ້ປະກາດທຸກມື້ເດ້ ເພິ່ນກໍໄດ້ເວົ້າໃຫ້ແຈ້ງ ເປັນແນວໃດແນວໃດເນາະ. ອັນນີ້ກໍຄືຊິບໍ່ມີຫຍັງເກີດຂຶ້ນດອກເນາະພວກທ່ານ. ສະນັ້ນລະເຮັດແນວໃດກໍຢ່າ ເຮົາກໍຢາກໃຫ້ມີຄວາມສະຫງົບຫັ້ນແຫຼະເນາະ ເວົ້າແລ້ວກໍມີຄວາມສະຫງົບໂດຍພື້ນຖານຫັ້ນແຫຼະເນາະ. ກໍຢາກວ່າແນວນັ້ນ ແຕ່ວ່າອັດຕົງອັດຕາເນາະ ພວກຂ້າພະເຈົ້ານີ້ກໍບໍ່ໄດ້ມີອັດຕາແຫຼະພວກທ່ານເນາະ ເຮັດແຕ່ລະມື້ນີ້ກໍບໍ່ທັນໄດ້ອັດຕາຈັກກີບຫັ້ນແຫຼະເນາະ. ມີແຕ່ວ່າເພິ່ນຊິລົງມານີ້ ກໍຄືທາງມື້ວານນີ້ ນີ້ກໍພວກເຮົາກໍໄປຂໍຫັ້ນແຫຼະ ນຳຫ້າງຮ້ານເຂົາ ພໍໄດ້ໄວ້ຊື້ນ້ຳຊື້ໃນຮັບເພິ່ນຫັ້ນແຫຼະເນາະ. ກໍບໍ່ໄດ້ຫຼວງໄດ້ຫຼາຍດອກ ໄດ້ 40-50 ນີ້ແຫຼະເນາະ. ກໍພໍໄດ້ເອົາໄວ້ຊື້ນ້ຳຕ້ອນຮັບເພິ່ນ ໃນມື້ເພິ່ນມາຫາສຽງວັນທີ 15 ນີ້ເນາະ. ແຕ່ວ່າວັນທີ 22 ຫັ້ນ ກໍເບິ່ງນຳກັນເນາະ ວ່າເພິ່ນຊິເຮັດຈັ່ງໃດ. ເອົາກິນແຈ່ວກໍກິນຫັ້ນແຫຼະ ຄືສະຫາຍທອງໄມ້ວ່າເນາະ ກິນໄກ່ໂຕໜຶ່ງຈ້ຳເອົາກໍ